ສະບາຍດີ ສະບາຍດີ. ສະບາຍດີ. ເປັນຫຍັງນີ້? ນອນ ເປັນໄຂ້ ເປັນໄຂ້. ຍັງບໍ່ໄຄຢູ່ບໍ່? ຍັງ. ສະບາຍດີເດີສາວເບວ. ສະບາຍດີ ດີເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ແລະ ຝັ່ງລາວເນາະ. ມື້ນີ້ກະພົບກັບນ້ອງນ້ອຍອີກແລ້ວ ຄົນເກົ່າຄົນເດີມເນາະ. ມື້ນີ້ເຮົາກະມາຖ່າຍຄລິບໃຫ້ບ່າວນິວ ເນື່ອງວ່າບ່າວນິວລາວເປັນໄຂ້ບໍ່ສະບາຍ. ອັນນີ້ມັນສີຫຍັງ? ສີແດງ. ບໍ່ແມ່ນສີແດງ. ສີຫຍັງຊະ? ມັນຈະຄືສີສົ້ມ. ແລ້ວບໍ່ ເລື່ອງອຸປະກອນກໍ່ສ້າງ? ໂອ້ ໂດຍ ເຂົ້າໄປຖາມແລ້ວ ໄປຖາມຈຳພວກບລັອກ ພວກວົງກົບນີ້ແຫຼະ. ຖາມໄວ້ຫັ້ນນະ ບລັອກ ໂດຍ ຕຳອິດເພິ່ນວ່າກ້ອນໜຶ່ງ 5100. ບລັອກບໍ່? ໂດຍ ກ້ອນ 5100 ບໍ່? ໂດຍ ປ້ານ້ອຍ ຂຶ້ນ 1000. ໂອ້ ແຕ່ກີ້ກ້ອນ 3000. ປາໂທ້ ມາກະນອນແລ້ວເນາະ. ສະບາຍດີເດີ ສະບາຍດີເດີ ສະບາຍດີ ສະບາຍດີ. ສະບາຍດີ. ເປັນຫຍັງນີ້? ນອນ ເປັນໄຂ້ ເປັນໄຂ້. ຍັງບໍ່ໄຄຢູ່ບໍ່? ຍັງ. ສະບາຍດີເດີສາວເບວ. ສະບາຍດີ. ໃຊ່ ຈະຖ່າຍຄລິບຂ້ອຍບໍ່? ໂດຍ. ໂອ້ຍ ໂອ້ຍ ເນາະ ພີ່ນ້ອງເອີຍ ຢາກຖ່າຍຄລິບແຕ່ຖ່າຍບໍ່ເປັນ ອັນນີ້ກໍໄດ້ ປານນັ້ນຢາກເປັນຢູທູບເບີ ໂອ້ຍ ໄປເປັນຢູທູບເບີພຸ້ນໄປ. ເຫັນບໍ່? ເອົາ ກາບທັກທາຍສະບາຍດີເດີ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ແລະ ຝັ່ງລາວເນາະ. ມື້ນີ້ກະພົບກັບນ້ອງນ້ອຍອີກແລ້ວ ຄົນເກົ່າຄົນເດີມເນາະ. ມື້ນີ້ເຮົາກະມາຖ່າຍຄລິບໃຫ້ບ່າວນິວ ເນື່ອງວ່າບ່າວນິວລາວເປັນໄຂ້ບໍ່ສະບາຍ. ບ່າວນິວ ຮະ ເປັນໄຂ້ບໍ່? ມາຍອກບລັອກແຕ່ມ້ຽນ. ເອົ້າ ເຮົາເປັນຄົນຖ່າຍຄລິບ ເຈົ້າກໍຕ້ອງເປັນຄົນຍອກໄປໄວ້ຕົວະ. ຕາຍ ອ້າຍເປັນໄຂ້. ເອົ້າ ເຮົາເປັນຄົນ ອ້າຍເປັນໄຂ້. ຍັງບໍ່ໄຄອີກບໍ່? ຍັງແຫຼະ. ນີ້ຈະເລີ່ມໃໝ່ບໍ່? ໄປເລີ່ມໃໝ່ແລ້ວ ເລີ່ມເກົ່ານີ້ແຫຼະ. ເລີ່ມຖາມແລ້ວກິນ ຖາມກໍຢາກຖາມອີກ. ຄັນເປັນຢູທູບເບີ ເອົ້າ ເປັນຈັ່ງໃດ ຢາກໃຫ້ເຮົາຖ່າຍຫຍັງເນາະບາດນີ້. ຈັບເບິ່ງຄີງດູ ບໍ່ນະ ແທ້ບໍ່ ເອົ້າ ມືລ້າງກົ້ນນະ ຈັບເບິ່ງ ຈັບເບິ່ງ ບໍ່ນະ ດີໆ ມືລ້າງກົ້ນນະ. ກໍ ກຳລັງຈັບເບິ່ງຫ່ວງເນາະ. ໂອ້ຍ ມື້ນີ້ກໍຄືຝົນຊິຕົກນີ້ເນາະ. ມາ ມາ ຖ່າຍ ມາ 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 ອັນນີ້ ຍັງໃຫ້ເຮົາຖ່າຍ ມັນຈັກຊິເວົ້າຫຍັງເນາະ. ເອົາ ພີ່ນ້ອງເອີຍ ເປີດຄລິບເປີດພາບມາໃນບັດນີ້ ພີ່ນ້ອງເອີຍເນາະ ມາພົບມາພໍ້ກັບບ່າວນິວເດີ ພີ່ນ້ອງເອີຍ. ເມື່ອກີ້ນີ້ກະທາງນ້ອງນ້ອຍເພິ່ນເປີດຄລິບໃຫ້ ພີ່ນ້ອງເອີຍເນາະ ກະບໍ່ໄດ້ເປັນຕາຊິແຕກ ປານນັ້ນຢາກເປັນຢູທູບເບີ ໄປເປັນຢູທູບເບີພຸ້ນ. ເອົາ ເປັນຢູທູບເບີກໍຊິຖ່າຍຫຍັງ ອ້າຍກໍຊິໄດ້ຍອກຫັ້ນຍອກນີ້ ກໍຍອກໄປບໍ່ໄດ້ເດ້. ແຕ່ເຮົາຖ່າຍໄປແລ້ວ ຊິໄປເວົ້ານຳ ກຽດນຳອັນນັ້ນຜູ້ບໍ່? ກະມາມື້ນີ້ກະນ້ຳຖ້ວມໄຮ່ຖ້ວມນາ ພີ່ນ້ອງເອີຍ. ມື້ນີ້ກະທາງແມ່ຢູ່ນາບໍ່? ໂດຍ. ເພິ່ນດຳນາຢູ່ບໍ່? ບໍ່ ບໍ່ໄດ້ດຳຈ້ອຍ. ໂດຍ. ນ້ຳບໍ່ມີດອກຊ່ຳນີ້. ອ້າວ ບໍ່ມີບໍ່? ຝົນຕົກ ຝົນຕົກຊ່ຳນີ້ບໍ່ມີ ມີກໍເລັກນ້ອຍ. ມັນສູງໜ້ອຍເນາະ. ແມ່ນລະ ນານອນ ມັນບໍ່ຄືຢູ່ນີ້ ມັນຕ່ຳ. ແມ່ນແຫຼະ. ຢາກໄປດຳນານອນເອີຍເອີຍ ຢາກໄປດຳນານອນ ຢາກໄປດຳນານອນອ້າຍອ້າຍ ຢາກໄປດຳນານອນ. ກ້າກໍຍາວໆ ຍາວເລີຍ ຄືຫ່າງເລີຍເນາະ. ລຸກມາເບິ່ງດອກໄມ້ຫາພີ່. ດອກໄມ້ ງາມເດ້. ໄປເບິ່ງດູ ໄປເບິ່ງໄປ. ອ່ະ ພາ FC ໄປເບິ່ງແດ່ ໃຜຊື້ໃຫ້ປູກນະ. ໄປ ໄປ. ໝໍ້ກະທະຄືບໍ່ລ້າງນ້ອຍໆ? ມັນຍັງບໍ່ອອກ. ຕັ້ງກ້ອງແລ້ວລອງລ້າງໃໝ່ເບິ່ງດູ. ເຮົາລ້າງແລ້ວມັນຍັງບໍ່ ງາມໆເນາະ ດອກໄມ້ກະ ງາມເລີຍ. ສາວເບວ ອັນ ໃຜຊື້ໄມ້ປູກນະ? ສາວເບວບໍ່ເອົາມາໃຫ້. ອັນນີ້ມັນສີຫຍັງ? ສີແດງ. ບໍ່ແມ່ນສີແດງ. ສີຫຍັງຊະ? ມັນຈະຄືສີສົ້ມ. ຕັ້ງກ້ອງດູ ຕັ້ງກ້ອງລ້າງໝໍ້ເບິ່ງດູຫະ. ລ້າງດູອອກແລ້ວໄປຈັກ ແຊ່ແຕ່ວານນີ້ພຸ້ນ. ກາງອອກ ກາງອອກ. ກະບໍ່ເປັນ. ຢ່າເລີຍຊະ ມາ ມາ ກັບມາ ກັບມາ. ສີດຢາພີ່ນ້ອງ ເຈັບຄໍ. ຕາກູ ກາກູ ຕາກູ. ນ້ອຍ ນ້ຳມັນລະລາຍບໍ່? ນ້ຳຢູ່ໃສ? ນ້ຳເຊ ນ້ຳຫຍັງຫະ? ຈັກແລ້ວ ເຮົາໄປເບິ່ງ. ໄປບໍ່? ໄປຫຼິ້ນບໍ່? ໄປ ຢາກໄປຢູ່. ໄປບໍ່ ພັດໄຊ? ໄປບໍ່? ຄືຊິຂຶ້ນຫຼາຍຢູ່ ຝົນຕົກເດ້. ຂະໜາດນ້ຳຫ້ອງມັນກໍບັກຫຼາຍໆ. ໄປເຮີ້ຍ ຂີ່ລົດຂ້ອຍລົງນະ ໄປ. ໄປບໍ່? ໄປ. ຕາຍລູກ. ໄປແຕ່ວິນຍານ ບໍ່ລອດອີ່ຫຼີ ບໍ່ລອດອີ່ຫຼີ. ບໍ່ໄຫວລະບອກໃດ໋ ສົ່ງໄປໂຮງໝໍບໍ່ທັນໃດ໋. ນາຍຢູ່ ເອົາລົດລົງໄປລ້າງຢູ່ລຸ່ມເດ້. ໄປລ້າງບໍ່? ຈ້າ ເຮົາຊິລ້າງໃຫ້. ລ້າງບໍ່? ລ້າງ. ລ້າງຢູ່ໃສແຫຼະ? ພຸ້ນແຫຼະ. ຢູ່ພຸ້ນບໍ່? ຢ້ານລົດຕາຍຄານ້ຳ. ໂອ້ ບໍ່ແມ່ນຊິເອົາໃສ່ທໍ່ຄວັນມັນ. ບໍ່ເປັນຫຍັງດອກຕິວະ. ເລື່ອງເຮືອນເລື່ອງຊານນ້ອງນ້ອຍກະ ທາງສາວເບວເຂົ້າໄປຖາມແລ້ວບໍ່? ເລື່ອງອຸປະກອນກໍ່ສ້າງ. ໂອ້ ໂດຍ ເຂົ້າໄປຖາມແລ້ວ ໄປຖາມຈຳພວກບລັອກ ພວກວົງກົບນີ້ແຫຼະ. ຖາມໄວ້ຫັ້ນນະ ບລັອກ ໂດຍ ຕຳອິດເພິ່ນວ່າກ້ອນໜຶ່ງ 5100. ບລັອກບໍ່? ໂດຍ. ກ້ອນ 5100 ບໍ່? ໂດຍ. ປ້ານ້ອຍ ຂຶ້ນ 1000. ໂອ້ ແຕ່ກີ້ກ້ອນ 3000 3200 2000 ປາຍຍັງຍາກ ເຮືອນ ຊ່ວງເຮັດເຮືອນສາຍຟ້າ ເຂົາໄດ້ວ່າ 3000 ຂ້ອຍຊື້ມາແຕ່ເຊໂນ. ເອີ 3100 ເນາະ. ຕໍ່ 3000 ແຕ່ກີ້ຂ້ອຍຕໍ່ໄດ້. ປ້າ ດຽວນີ້ກ້ອນ 5000. ຖືວ່າຂຶ້ນຫຼາຍເຕີບ. ໄປບໍ່ ໄປບໍ່ ຫຼິ້ນນ້ຳ ໄປບໍ່? ຊິໄປຫຼິ້ນນ້ຳຢູ່ນີ້ກະ. ເອົ້າ ວ່າຈະໄປຫຼິ້ນນ້ຳ. ໄປກໍໄປ. ເອົາຄລິບນີ້ກ່ອນຊະ ເທີນແຫຼະ. ກະບລັອກກ້ອນ 5000. ໂດຍ 5100 5100 ພຸ້ນ. ໂດຍ. 100 ກ້ອນ 100 ກ້ອນກໍ 10000 ແຫຼະ. ແມ່ນ ແຕ່ວ່າເພິ່ນວ່າຈະຫຼຸດໃຫ້ບໍ່? ຮະ? 100 ກ້ອນ 100 ກ້ອນ 100 ກ້ອນກໍ 10000 ແຫຼະ ເອັດເດ້. ໂຕເອັດມັນນະ. ເພິ່ນບອກວ່າຖ້າວ່າຍັງກໍ່ສ້າງປະມານ 1000 ກ້ອນບໍ່ ເພິ່ນຈະຫຼຸດໃຫ້ກ້ອນ 5000 ກີບ ເພິ່ນວ່າ. ເພາະວ່າເພິ່ນກໍເຄີຍມາສົ່ງ ອີກຢ່າງເຮົາກໍເຄີຍຊື້ນຳເພິ່ນນຳຫັ້ນນະ ເພິ່ນກໍຢູ່ ເພິ່ນວ່າ. ຖືວ່າສາວເບວກັບບ່າວພັດໄຊເນາະ ເຂົ້າໄປເບິ່ງເນາະ. ໂດຍ. ແຕ່ວ່າຊ່ອງສາວເບວເນາະ. ໂດຍ ມີຊ່ອງສາວເບວເອງ ຈັ່ງຫາກໍລົງກີ້ນີ້ພີ່ນ້ອງ. ຕາມເຂົ້າໄປເບິ່ງນີ້ເດີ. ກະທາງວົງກົບເດ້ຊະ? ວົງກົບນີ້ 350,000. ກົບ 350,000. ກະເຈົ້າເລື່ອງລາຄົງລາຄາ ເຂົ້າໄປເບິ່ງໃນຊ່ອງສາວເບວເດີພີ່ນ້ອງເດີ. ໂດຍ. ບາດນີ້ກະເລື່ອງລາຄົງລາຄາ ເພາະວ່າສາວເບວເຂົ້າໄປຖາມນະ. ແມ່ນ. ເຈົ້າຖາມຫຍັງແດ່ເກາະ? ມີຫຍັງເກາະ ດິນບລັອກເນາະ ວົງກົບ ແລ້ວກະແຮ່ຊາຍ. ໂດຍ. ແລ້ວກະຫຍັງເກາະ ຫີນແຮ່. ຖາມໄວ້ ຊາຍກະລົດໜຶ່ງ ລົດຮຸນໄດເນາະ ເພິ່ນວ່າລົດເທົ່າໃດເກາະ 900,000 ບໍ? ປະມານ ໄປເບິ່ງຢູ່ຊ່ອງເຈົ້າພຸ້ນແຫຼະເອົາ. ໂດຍ. 900,000 ປາຍ. ກະນີ້ແຫຼະພີ່ນ້ອງເອີຍເນາະ ຜັກດັນນ້ອງນ້ອຍມັນແລ້ວມັນທົ່ວນະ ເປັນເຄສແລກທີ່ວ່າບ່າວນິວ ຈັ່ງໃດພີ່ນ້ອງ ເຄສບ່າວນິວທີ່ວ່າບ່າວນິວ ຖ່າຍເປັນຄົນແລກແຫຼະ ເວົ້າງ່າຍໆກໍໄດ້ນະພີ່ນ້ອງເນາະ. ຢາກໃຫ້ມັນເປັນເຮືອນຫຼັງງາມໆ ພີ່ນ້ອງເອີຍເນາະ. ໂດຍ. ຢາກໃຫ້ມັນແລ້ວມັນທົ່ວພີ່ນ້ອງເອີຍເນາະ ແຕ່ກະຂຶ້ນຢູ່ທີ່ກັບບຸນຂອງນ້ອງເພິ່ນເນາະພີ່ນ້ອງເນາະ ວ່າມັນຊິໄປຮອດຂັ້ນໃດພີ່ນ້ອງເອີຍເນາະ. ຄະແນນວ່າແລ້ວກໍດີໃຈນຳ ຄະແນນບໍ່ແລ້ວກໍໃຫ້ນ້ອງນ້ອຍໄປຫາຜົວຈີນມາດຳເນີນຕໍ່ເນາະນ້ອຍ. ໄປບໍ່ນ້ອຍ? ບໍ່ ຢ້ານຕາຍ. ຢ້ານຕາຍ. ຢ້ານເດັກເຂົາມັດໃສ່ກະສອບບໍ່? ບາດຢ້ານສອງສາມຖົງ ບາດກະເຈົ້າແປດຖົງ. ໂອ້ ໃສອັນນ່າ ລາວເດ້ນະໃດ. ອັນນີ້ກໍ ອັນວ່າບັກຕ້ອມ ບັກຕ້ອມຂ້າເມຍນະ. ຄົນຈີນເທື່ອເຂົາເຮັດແບບນີ້ກໍໄດ້ ມີໄດ້ບາງຄົນກໍ. ໂຕກໍເບິ່ງດີໆ ໂຕ ກະແນມອ້າຍນະ ຊິ ກະແນມ ເວົ້າ ຂໍໂທດນຳພີ່ນ້ອງເອີຍເນາະ. ກະແນມບ່າວນິວເອົາກັບນ້ອງນ້ອຍ ບ່າວນິວຊິຜັກນ້ອງນ້ອຍຍຳໆ ໃສ່ຖົງຢາງອັນ ແຮງຄັກ ແຈ່ວນະພີ່ນ້ອງເອີຍ ເຮັດເປັນຈັກ 50 ຖົງນີ້. ຄັກກະລີບັດນີ້ ໂອ້ຍ ຂະໜາດເວົ້າກໍຍັງຂີ້ດຽດເລີຍ. ເວົ້າຫຍອກເດີພີ່ນ້ອງເດີເນາະ. ເວົ້າເລື່ອງບັກຕ້ອມຂ້າເມຍພີ່ນ້ອງເອີຍເນາະ ຕາຍອີ່ຕົນໄດ້ນ້ອງແຮມເພິ່ນ. ຄົນກັບຄົນໃກ້ໆ ຍັງບໍ່ໄດ້ໄກ. ແມ່ນ ບ້ານຕິດກັນ. ແມ່ນ. ຢາກໄດ້ບໍ່ຜົວຕີຈີນນ້ອຍ? ເປັນຫຍັງຄືບໍ່ຢາກໄດ້? ຜົວລາວນີ້ກໍພໍແລ້ວ ບໍ່ຕ້ອງເອົາດອກຜົວຈອກຜົວຈີນ. ເອົາຜົວລາວ. ຄົນໃນບ້ານມີບໍ່ຜົວຈີນ? ມີ. ຫຼາຍບໍ່? ກໍຫຼາຍຢູ່. ເພິ່ນບໍ່ໄດ້ຂ້າໄວ້ຕີບໍ່? ບໍ່. ຄະແນນຖືກຜົວຈີນດີກໍໂອເຄ. ຖືກຄົນດີກໍດີ ຄົນບໍ່ດີກໍຄືວ່າແຫຼະ ເຈັບໂຕ. ແມ່ນ. ເວີຍ ໂອ້ຍ ແນວມັນແລ້ວອະ. ໂຕຢູ່ໃກ້ໂຕຕ້ອງຫາຄົນດີໆ ໂຕກໍຕ້ອງເບິ່ງຄົນໃຫ້ອອກ. ແມ່ນແຫຼະ. ຄຸມື້ນີ້ລະວັງໂຕໄວ້ໃຫ້ດີເດີຄຸມື້. ແມ່ນ. ມັນຫຼາຍຢ່າງຫຼາຍແນວເດ້ເນາະ. ມາຫຼາຍຮູບແບບນະຄົນກະ ຫູໜ້າບູໃຈຫຼາຍ ຫູໜ້າບູໃຈນະ. ໂດຍ ບາງເທື່ອນັ່ງຫຼິ້ນນຳກັນຢູ່ດີໆ ຍາມມື້ອື່ນເຊົ້າກໍໄປເຮັດແນວອື່ນ ແນວທີ່ແບບບໍ່ເປັນຕາເລີຍ. ເອົ້າ ຄືແບບບັກຕ້ອມຂ້າເມຍແຫຼະ. ນັ້ນແຫຼະ. ຫາກແຕ່ໜ້າມັນກະກວນຕີນຢູ່ ໜ້າມັນ. ເວົ້າເລີຍກະ ພີ່ນ້ອງເອີຍ ເວົ້າເລື່ອງກູ້ໄພກ່ອນ ກະແສມາແຮງພີ່ນ້ອງເອີຍເນາະ. ເຫັນຢູ່ ກູ້ໄພລາວກັບກູ້ໄພໄທ ແຕ່ກະບໍ່ໄດ້ຍົກຂຶ້ນມາໝົດທຸກກູ້ໄພດອກເນາະພີ່ນ້ອງເນາະ. ຍົກຂຶ້ນມາແຕ່ບັກຫົວໂປກຜູ້ດຽວນັ້ນແຫຼະພີ່ນ້ອງເອີຍເນາະ ທີ່ວ່າມັນ ເວົ້າຂໍອະນຸຍາດນຳເດີພີ່ນ້ອງເນາະ ທີ່ວ່າໂກງກິນນະພີ່ນ້ອງເອີຍເນາະ. ເວົ້າງ່າຍ ຫາກິນໃນຄວາມຕາຍຂອງຄົນອື່ນຫັ້ນນະ ມັນເປັນຄວາມຕາຍຂອງຄົນອື່ນຫັ້ນນະພີ່ນ້ອງເອີຍເນາະ. ພີ່ນ້ອງກໍອາດຈະຮູ້ຢູ່ ອາດຈະເຫັນໃນເພຈຫຼາຍໆ ພີ່ນ້ອງເອີຍເນາະ ທີ່ເພິ່ນແຊເພິ່ນເວົ້າຫຍັງກັນກໍໄດ້ ພີ່ນ້ອງເອີຍເນາະ ທີ່ວ່າເອົາ QR ຂຶ້ນໄປກັບກູ້ໄພໄທຫັ້ນແຫຼະ ເຂົາກໍເລີຍຖອນກຳລັງອອກ ກູ້ໄພໄທກໍໄດ້ ຕາຍອີ່ຕົນ. ກະຢ່າດອກ ເຮົາກໍບໍ່ຮູ້ເລື່ອງຫຍັງກະເດຍກະດໍດອກພີ່ນ້ອງເອີຍເນາະ ກະຢ່າເລື່ອງຂອງເພິ່ນ. ໃກ້ຊິໄດ້ຂຶ້ນມາຫານ້ອງນ້ອຍແລ້ວ. ເບິ່ງແຕ່ສະພາບຖ່າຍຄລິບນີ້ຕິ. ບໍ່ ເງິນບໍ່ມີ ເງິນຊິບໍ່ມີໃສ່ນ້ຳມັນເລີຍ. ມື້ລະແສນຕິ 200,000. ມື້ນີ້ກະ ບ່າວນິວອອກມານີ້ ບ່າວນິວໝົດ 400,000 ປາຍແລ້ວໄດ໋ພີ່ນ້ອງເອີຍເນາະ. ຊື້ຊ່ອຍນ້ອງເພິ່ນກະ 220,000 ມາໃສ່ນ້ຳມັນກະ 200,000 ບ່າວພັດໄຊອອກຊ່ອຍອີກ ວ່າຊັ້ນບໍ່ຮອດພີ່ນ້ອງເອີຍ. ນ້ອງນ້ອຍວ່າຊິໃຫ້ມື້ວານນີ້ກໍຂີ້ຕົວະເລີຍຕິ. ນ້ອງນ້ອຍວ່າຊິໃຫ້ເງິນ 200,000 ວານນີ້ກໍຂີ້ຕົວະເລີຍ. ເຮົາຫາ ບໍ່ໃຫ້ຊ້ຳ. ເຮົາຫາກ່ອນແຫຼະ. ອ້າວ ນີ້ ມາ ມາ ພີ່ນ້ອງເອີຍ ບາດ ເປັນຫຍັງນ້ອຍ? ຫຶ? ເປັນຫຍັງ? ບໍ່ເປັນຫຍັງ. ຢາກໄປຫຼິ້ນບໍ່? ຢາກໄປຢູ່. ໄປບໍ່? ໄປບໍ່ແຫຼະ? ໄປ. ໄດ້ແຫຼະ. ໄປຂໍຫ້ອງບ່າວພັດໄຊດູ ລາວຊິພາໄປບໍ່? ອ້າວ ລົດເຈົ້າ. ໂອ້ ມື້ນີ້ບ່າວພັດໄຊກຳກັບໄດ໋ ມື້ນີ້ໄດ໋. ແມ່ນບໍ່? ໂຊເຟີ. ອ້າຍບໍ່ລອດແລ້ວອ້າຍນະ. ບ່າວພັດໄຊຂັບມື້ນີ້ພີ່ນ້ອງ. ໂດຍ ບໍ່ລອດແລ້ວອ້າຍນະ. ມືໂຕເປັນຈັ່ງໃດ ເຊົາແລ້ວບໍ່ ຫຼືຍັງເປັນຢູ່? ເຊົາແລ້ວ ມັນໜັກແລ້ວ. ຍັງ ເນາະ ໄປ ເດັກນ້ອຍເນາະ. ໄປຂໍຮ້ອງບ່າວວັດໄຊພາໄປ ໄປ. ບ່າວວັດໄຊ ໄປ ພາໄປແດ່ ຫຼິ້ນຊຸຍ ຫຼິ້ນຊຸຍ ໂດຍ. ເອີຍ ບໍ່ ວ່າຍັງບໍ່ໄດ້ຮອດໃສ ບ່າຍໂມງເຄິ່ງເລີຍ ເນາະ ໄວແທ້ ຄືວ່າເຮົາມາເຊົ້າຢູ່ໄດ໋. ຝົນຕົກເດ້ ມັນຄຶ້ມ. ບ່າຍໂມງເຄິ່ງເລີຍພີ່ນ້ອງ ຍັງບໍ່ໄດ້ເຮັດຫຍັງຊ້ຳ. ແຫຼະເນາະ ຕານກໍຕາມເບິ່ງອຸປະກອນຊື້ ເງິນຊິພໍ ເງິນບໍ່ພໍ ເງິນບໍ່ພໍແນ່ນອນ ເງິນນະ ແຕ່ວ່າຖາມໄວ້ພີ່ນ້ອງເອີຍ. ຄັນວ່າບໍ່ໄດ້ດີ ຄັນນ້ອງນ້ອຍລາວຢາກເຮັດກໍ ຂາຍແມ່. ມີຫຍັງຂາຍກໍຂາຍ ຫອຍແຫວ ມີຫຍັງກໍຂາຍໄປ ຫາມາຂາຍ. ເຂົາຊິຂາຍຢູ່ໃດ໋. ຮະ? ໃຜຊິຂາຍ? ຫາມາຂາຍຫອຍ ເຂົາບໍ່ຊື້. ຫວາ? ບໍ່ ອອກມາຂາຍແລ້ວບໍ່ມີໃຜຊື້. ອອກມາແລ້ວ ມີບໍ່ແຫຼະ? ມີຢູ່ນາ ມາກິນໄປ. ຕອນນີ້ ລາວຢູ່ນາພຸ້ນ. ຕອນນີ້ຢາກແລ້ວບໍ່? ອັນໃດເນາະ ໄປແລ້ວ ຍັງບໍ່ໄດ້ດຳບໍ່ຊັ້ນນະ? ຍັງ. ນ້ຳບໍ່ມີບໍ່? ຄື ຍັງບໍ່ໄດ້ດຳ ຄືຍັງບໍ່ໄດ້ອອກໄປ? ຍັງບໍ່ໄດ້ອອກ. ແຕ່ທາງດຳຫັ້ນຍັງບໍ່ທັນໄດ້ດຳ ວ່ານ້ຳຍັງບໍ່ມີ ນາໂນນເດ້. ນາໂນນບໍ່? ໂນນສ່ຳໃດນາ? ນາໂນນ ແລ້ວກໍໂນນສ່ຳນານັ້ນແຫຼະ. ສ່ຳບໍ່ນີ້? ໂອ້ ກວ່າໄດ໋. ບໍ່ ແມ່ນບໍ່? ນີ້ມັນເປັນໂນນຂຶ້ນໄປ. ໂນນຂຶ້ນໄປ. ສະແດງວ່າໂນນນີ້ ເນາະ ໂນນຫີນແຮ່ເດ້. ໂອ້ ໂນນຫີນແຮ່ ຫີນແຮ່ຊ້ຳບາດ. ກະຫົກເຕີບ ພໍຖາງຂຶ້ນມາ. ພໍ່ເຈົ້າບໍ່ຖາງ? ແມ່ນ. ພໍ່ຖາງໃຫ້ບໍ່? ພໍ່ກັບແມ່ຖາງ. ໄປເນາະ ປາຕ້າ ບໍ່ມາ ປາຕ້າ ບໍ່ຍາວ. ບໍ່ຍາວ. ອ້າຍເພິ່ນມາແລ້ວ. ມາ ມາແລ້ວເນາະ. ແລ້ວກໍຕ້ອງມາແຫຼະເນາະ ມາຫາ. ຄິດວ່າລາວຊິບໍ່ມາແຫຼະ. ມາວຽກມາງານເດ້. ມາເສີຍແລ້ວກະ ມາແລ້ວ. ນ້ຳໜຶ່ງຕຸກຂອງລາວ ຕຸກດຽວກໍອີ່ມແລ້ວ. ໂຢ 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 ມາແລ້ວ. ເອີ ເອີ ເຮັດຫຍັງເດ້ເນາະ. ສຳລັບສັນເທີນັ້ນ ມາເສີຍໜ້ອຍເນາະ. ມາເສີຍເຈົ້າກະ ເອົາຂຶ້ນລົດບໍ່? ເມື່ອວານລາວເຮັດງິ້ວນ້ອຍ ແຕ່ໂຄບລາວກໍມາໄດ້ຕິ ໝື່ນລາວເຮັດ ໝື່ນໄປ. ໄປ ຊິພາໄປ ໄປ. ໄປໃສ? ປ່ຽນແຜນແລ້ວ ໄອ້ຍາວມາເລີຍໜ້ອຍບັດນີ້. ໜ້ອຍ. ປ່ຽນແຜນແລ້ວ ໄອ້ຍາວມາບັດນີ້. ປ່ຽນແຜນ. ນ້ອງນ້ອຍວ່າຢາກໄປຫຼິ້ນ ໄປຫຼິ້ນຊຸຍ. ໄປແລ້ວ. ບໍ່ແລ້ວ. ເອົາທີ່ວ່າມາຕິ. ໄປບໍ່? ເຮົາຂີ້ຄ້ານຢູ່ເຮົານະ ເຮົາເປັນໄຂ້ເຮົານະ. ຂີ້ຄ້ານຢູ່. ຂີ້ຄ້ານໄປ. ໄປບໍ່? ໄປຊຸຍພຸ້ນປະ. ໄປກິນຫອຍກັບກີ້ປະ. ມັນມີຊຸຍເດ້ນີ້. ປຸ ໄປຊຸຍຫຼັກ 35 ພຸ້ນ. ຊຸຍທີ່ແບບເຂົາຮິດໆຫັ້ນບໍ? ເນາະ ແຕ່ວ່າເປັນໄຂ້ ເປັນໄຂ້ ຊິໄປເລີຍ. ຂ້ອຍເປັນໄຂ້ ຄ້ານນັ່ງລົດ. ເອົ້າ ເຈົ້າກໍຮູ້ຢູ່ ຂ້ອຍຄົນມັກໄປ. ບໍ່ຊັ້ນຂ້ອຍກໍບໍ່ມາແລ້ວ ຂ້ອຍກໍນອນຢູ່ເຮືອນພຸ້ນແຫຼະ. ຄັນນອນໂລດແຮງເມື່ອຍບາດນີ້. ແລ່ນ ແລ່ນອ້ອມນີ້ກໍໄດ້ແລ້ວ ເຊົາເລີຍ. ເດ້ ໃກ້ແລ້ວ. ເຫື່ອອອກ. ນົກຍູງ ເດັກນົກຍູງ ນົກຍາງ. ເອີ ວ່ານີ້ບໍ່ມີບອກເລກ ອອກເລກຫຍັງເກາະ? ເຮົານີ້ເວົ້າຍົມໆ ເວົ້າກັບໄມ້ຕ້ານະ ເວົ້າເລື່ອງດັກນົກດັກນິກຢູ່. ເວົ້າວ່ານົກໄຂ່ໃຫ້ຍາວບໍ່ວະ? ເອີ ລາວວ່າ ບໍ່ມີວ່າຖາມວ່າເລກ ແນວເລກແມ່ນ ຮ້ອງເພງນົກເຍົາ ອັນນົກເຈົ້ານົກຍາງຢູ່ວານນີ້ກະ ໝົດມື້ກະຍັງບໍ່ຊື້. ອອກເລກນົກແມ່ນບໍ່? ອອກນົກຍາງ. ເສຍດາຍເດ້ເນາະ. ມື້ໃດຊິຂຶ້ນ? ຍັງຂຶ້ນຢູ່ເລີຍ ມີບ່ອນໄປເລີຍ. ນ້ອຍ ຫາແນວເຮັດແມ່ນ້ອຍ. ໄປພີ່ນ້ອງເອີຍເນາະ ມື້ນີ້ກໍບໍ່ມີຫຍັງລະ ເນາະ ພີ່ນ້ອງເນາະ. ກະດຽວທາງເຮົາກໍຊິເບິ່ງເລາະໆໄປຫາເບິ່ງເຂດກ່ອນ ພີ່ນ້ອງເອີຍເນາະ ຈັກຊິໄປຕົກຢູ່ແຖວໃດແຫຼະ ພີ່ນ້ອງເອີຍເນາະ. ກະຝາກພໍ່ແມ່ພີ່ນ້ອງຕິດຕາມຊົມໄປນຳກັນແດ່ເດີເນາະ ໃຫ້ໄດ້ເຂດຜູ້ທຸກຍາກເນາະ ໃຫ້ມັນນັ້ນ ພີ່ນ້ອງເອີຍ. ດຽວຊິເລາະໄປເບິ່ງກ່ອນກັບທີມງານເຮົານີ້ແຫຼະ ພີ່ນ້ອງເອີຍ. ໂດຍ ຂ້ອຍເລາະໄປນີ້ແລ້ວ ກະຫາກະໄດ້ຄົນລະຄລິບ. ໄປ ໂອເຄ ພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ລາກ່ອນແລ້ວ. ໂດຍ ສະບາຍດີ.